ເອົາລູກ ແມ່ມາແລ້ວ. ແຕ່ລະມື້ແມ່ຕ້ອງເຮັດວຽກໜັກເພື່ອຫາເງິນສົ່ງຂ້ອຍຮຽນ. ແລະ ໃຫ້ຂ້ອຍໄດ້ມີຊີວິດທີ່ດີຂຶ້ນ. ເພື່ອໃຫ້ຂ້ອຍໄດ້ກິນອີ່ມ. ບາງເທື່ອ ແມ່ກໍຈຳເປັນຕ້ອງໄດ້ອົດ. ຕັ້ງໃຈຮຽນນະລູກເດີ ໃຫຍ່ມັນຈັ່ງບໍ່ລຳບາກຄືແມ່. ຂ້ອຍຍັງຈື່ຄຳເວົ້າຂອງແມ່ໃນມື້ນັ້ນໄດ້ດີ. ມັນເປັນແຮງບັນດານໃຈໃຫ້ຂ້ອຍໄດ້ມີມື້ນີ້. ເຖິງແມ່ນວ່າທີ່ຜ່ານມາ ເຮົາອາດບໍ່ໄດ້ມີຊີວິດທີ່ສວຍງາມ ແລະ ດີພ້ອມແບບຄົນອື່ນ, ແຕ່ຂ້ອຍກໍມີຄວາມສຸກສະເໝີທີ່ມີແມ່ຢູ່ຂ້າງໆ ແລະ ເປັນກຳລັງໃຈ. ແມ່, ຂອບໃຈທຸກສິ່ງທຸກຢ່າງທີ່ມອບໃຫ້ລູກ. ແມ່ມັກໄວ້ຫຼາຍແລ້ວ. ຕໍ່ໄປນີ້ໃຫ້ລູກໄດ້ເປັນຄົນເບິ່ງແຍງແມ່ເອງເດີ. ພໍ່ແມ່ທຸກຄົນເຮັດວຽກໜັກ ກໍເພື່ອຕ້ອງການໃຫ້ລູກມີຄວາມສຸກ ແລະ ມີຊີວິດທີ່ດີ. ລູກທີ່ດີຕ້ອງໃຫ້ຄວາມສຳຄັນແກ່ພໍ່ແມ່. ຢ່າລືມເບິ່ງແຍງເອົາໃຈໃສ່ພວກທ່ານ ກ່ອນທີ່ທຸກຢ່າງຈະຊ້າເກີນໄປ. ຮ່ວມຫ່ວງໃຍສຸຂະພາບໂດຍ ນ້ຳຢາຢອດຕາ ນິວ ວິໂລໂຕ້.